Hello everyone, welcome back to my channel ທອງແອດແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອດແຊ YouTube. ຕ້ອງຂໍໂທດຂໍອະໄພນຳເນາະ ໝູ່ເພື່ອນ ແລ້ວກະຜູ້ຮຽນ ຜູ້ຕິດຕາມຊ່ອງຂອງຂ້ອຍ ທີ່ບໍ່ໄດ້ອັບໂຫຼດວິດີໂອລົງມາດົນແລ້ວເນາະ. ເຊິ່ງວິດີໂອນີ້ຈະເປັນ pronoun ຄຳແທນນາມເນາະ. ຕອນນີ້ຈະເປັນ personal pronoun ບຸລຸດສັບພະນາມ ຫຼື ແທນນາມນັ້ນເອງເນາະ. ເຊິ່ງມັນຈະແບ່ງອອກເປັນສາມບຸລຸດ ຄື ບຸລຸດທີໜຶ່ງ ຫຼື first person ເຊິ່ງນີ້ ບຸລຸດທີໜຶ່ງນີ້ຈະມີຂ້ອຍ ແລ້ວກະພວກເຮົາ I, we ເນາະ. ແລ້ວມາເບິ່ງຕົວຢ່າງການໃຊ້. ຕົວຢ່າງ ຂ້ອຍແມ່ນນັກຮຽນ ນັກຂຽນ I am a writer. ອັນນີ້ຄືການໃຊ້ ແລະ ການໃຊ້ we ພວກເຮົາເນາະ We are tourists. ພວກເຮົາແມ່ນນັກທ່ອງທ່ຽວ We are tourists. ນັກທ່ອງທ່ຽວເນາະ. ແລະ ທີສອງ second person ອັນນີ້ບຸລຸດທີສອງ ຈະມີເຈົ້າ ພາສາອັງກິດຈະມີ ອາດຈະແປວ່າ you ເນາະ. ແລ້ວມາເບິ່ງຕົວຢ່າງການໃຊ້ You are football players. ພວກເຈົ້າແມ່ນນັກເຕະບານ. ນີ້ຈະເປັນການໃຊ້ you ເນາະ ບຸລຸດທີສອງ. ແລະ ຕົວຢ່າງທີສອງ You are a police. ເຈົ້າແມ່ນຕຳຫຼວດ. You are a police. ອອກສຽງໄປກັບຂ້ອຍເນາະ. ແລະ ບຸລຸດທີສາມ third person ຈະມີ he ລາວ she ລາວ. ເຊິ່ງ he ນີ້ຈະເປັນລາວຜູ້ຊາຍເນາະ ແທນລາວຜູ້ຊາຍ ແລະ she ຈະເປັນລາວຜູ້ຍິງ ແລະ it ແປວ່າມັນ they ພວກເຂົາ. ເຮົາມາເບິ່ງຕົວຢ່າງການໃຊ້ແຕ່ລະອັນ. He is my boyfriend. ລາວແມ່ນແຟນຂອງຂ້ອຍ. He is my boyfriend. ລາວແມ່ນແຟນຂອງຂ້ອຍ. ແລະ ອັນທີສອງຄື she. She is my mother. ລາວແມ່ນແມ່ຂອງຂ້ອຍ. She is my mother. ລາວແມ່ນແມ່ຂອງຂ້ອຍ. ແລະ ຕົວທີສາມ It's my dog ຫຼື It is my dog. ມັນແມ່ນໝາຂອງຂ້ອຍ. ຖ້າຫຍໍ້ກໍຈະເປັນ it's, it's my dog ເນາະ. ແລະ ທີສີ່ They are my family. ພວກເຂົາແມ່ນຄອບຄົວຂອງຂ້ອຍ. They are my family. ອັນນີ້ຈະເປັນການໃຊ້ບຸລຸດທີສາມເນາະ, ຈະໃຊ້ເປັນຕົວຢ່າງ ຄືແບບທີ່ຂ້ອຍໄດ້ນຳມາໃຫ້ໝູ່ເພື່ອນໄດ້ຮູ້ເນາະ. ແຕ່ທີ່ຈິງແລ້ວມັນຈະມີ ແຕ່ລະບຸລຸດຈະແບ່ງອອກເປັນຫ້າເນາະ, ແບ່ງອອກເປັນຫ້າຊ່ອງ. ເຊິ່ງວິດີໂອຕໍ່ໄປຂ້ອຍຈະມາແນະນຳ ແລ້ວກະຮຽນໄປນຳກັນ ໃຫ້ໝູ່ເພື່ອນໄດ້ຮູ້ເນາະ. ສຳລັບວິດີໂອນີ້ກໍ ຖ້າເບິ່ງແລ້ວກໍຢ່າລືມ ເບິ່ງນີ້ເນາະ, ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນໃຫ້ກົດກະດິ່ງນຳເນີ ເພື່ອໄດ້ຮັບການແຈ້ງເຕືອນຂອງວິດີໂອຂອງຂ້ອຍໃນ next video. ສຳລັບວິດີໂອນີ້ກໍຈະຈົບພຽງສ່ຳນີ້ເນາະ. ສະບາຍດີ.